ໃນໄລຍະ 1 ປີທີ່ຜ່ານມາ, ປະຊາຊົນບ້ານສົບແຈງ, ບ້ານສົບຄານ, ບ້ານດອນລອມ, ບ້ານຫາດຊາຍເຜີຍ ແລະ ບ້ານອື່ນໆ ທີ່ຕັ້ງຢູ່ຕາມລຳນ້ຳອູ ໃນເຂດເມືອງງອຍ ແຂວງຫຼວງພະບາງ ປະສົບກັບຄວາມຫຍຸ້ງຍາກຫຼາຍຂຶ້ນໃນການທຳມາຫາກິນ, ຫາປາ ແລະ ໄຄຫີນໄດ້ໜ້ອຍລົງ. ສາເຫດໃຫຍ່ແມ່ນຍ້ອນການສ້າງເຂື່ອນນ້ຳອູ 3. ເຈົ້າໜ້າທີ່ທ້ອງຖິ່ນທ່ານໜຶ່ງອະທິບາຍສາເຫດນັ້ນວ່າ: ບ່ອນທີ່ເຂົາເຈົ້າສ້າງຫັ້ນເນາະ ມັນຈະມີແບບພວກຊີເມັນ ຫຼືວ່າພວກວັດສະດຸຕ່າງໆຫັ້ນນະ ເວລາມັນປ່ອຍລົງນ້ຳ ແລ້ວຈະເຮັດໃຫ້ມັນມີຜົນກະທົບກັບໄຄ ໃຫ້ມັນມີໜ້ອຍຢູ່ແລ້ວເນາະ ແລ້ວບັງເອີນມັນມີຕົວທີສາມນີ້ເກີດຂຶ້ນມາ ແລ້ວເຮັດໃຫ້ແບບຜົນກະທົບຫຼາຍຂຶ້ນ ຍິ່ງແບບເອົາບໍ່ໄດ້ເລີຍຫັ້ນນະ. ປາແຮ່ ປາໃຫຍ່ໆ ແຕ່ກີ້ເຄີຍໄດ້ໂຕໃຫຍ່ໆ ໂຕເປັນ 20 ກິໂລ ດຽວກໍບໍ່ໄດ້ແລ້ວຫັ້ນນະ. ນອກຈາກສານເຄມີ, ການສ້າງເຂື່ອນນ້ຳອູ 3 ຍັງເຮັດໃຫ້ລະດັບນ້ຳອູບໍ່ປົກກະຕິ, ຂຶ້ນໆລົງໆ, ເຮັດໃຫ້ຕາຝັ່ງເຈື່ອນ ແລະ ທຳລາຍສວນຜັກຂອງປະຊາຊົນ. ດັ່ງຊາວບ້ານຄົນໜຶ່ງເວົ້າວ່າ: ດິນມັນເຈື່ອນອອກ ເຈື່ອນອອກ ແລ້ວມັນເປັນດິນສູງຂຶ້ນ ສູງຂຶ້ນຫັ້ນນະ ມັນບໍ່ເປັນທົ່ງແບບລາບພຽງຄືແຕ່ກີ້ແລ້ວຫັ້ນນະ. ພື້ນທີ່ດິນທີ່ວ່າເຄີຍເຮັດ ປູກພືດແຄມນ້ຳຫັ້ນເນາະ ແລ້ວເຮັດໃຫ້ຊາວບ້ານບໍ່ສາມາດປູກພືດແຄມນ້ຳອູໄດ້. ແຕ່ກີ້ນີ້ ໂອ້ ງາມແທ້, ດຽວນີ້ບໍ່ເຫັນພາບແບບນັ້ນເລີຍເກີດຂຶ້ນ, ເຖິງຈະມີປູກກໍປູກພຽງແຕ່ໜ້ອຍດຽວເທົ່ານັ້ນ. ເຈົ້າໜ້າທີ່ທາງການລາວ ແລະ ບໍລິສັດຊີໂນໄຮໂດຣຂອງຈີນ, ຊຶ່ງເປັນບໍລິສັດສ້າງເຂື່ອນນ້ຳອູທັງເຈັດແຫ່ງ, ກໍເຄີຍລົງໄປໂອ້ລົມກັບປະຊາຊົນຜູ້ໄດ້ຮັບຜົນກະທົບແລ້ວ, ແຕ່ເຈົ້າໜ້າທີ່ເຫຼົ່ານັ້ນເວົ້າວ່າຈະບໍ່ຊົດເຊີຍຄ່າເສຍຫາຍຂອງຊັບພະຍາກອນທຳມະຊາດ ເຊັ່ນ ປາ ແລະ ໄຄຫີນ. ສິ່ງໃດທີ່ສູນຫາຍໄປ ທີ່ເປັນທາງທຳມະຊາດຫັ້ນນະ ຈະບໍ່ຊົດເຊີຍ, ຢ່າງເຊັ່ນ ປາ, ໄຄ ຈັ່ງຊີ້ ກໍບໍ່ຊົດເຊີຍ, ເພາະຖືວ່າມັນເປັນຊັບພະຍາກອນທຳມະຊາດ, ມັນຈະບໍ່ແມ່ນຂອງປະຊາຊົນ. ຈະທົດແທນສະເພາະແຕ່ສວນ ຖ້າຫາກວ່າສວນສູນຫາຍເນາະ ຫຼືວ່າຜົນກະທົບທີ່ມີຕໍ່ໝູ່ບ້ານ, ຢ່າງເຊັ່ນ ໝູ່ບ້ານໄດ້ຍົກຍ້າຍຈັ່ງຊັ້ນນະ. ຫາກວ່າໃຫ້ແບບປາຫຼຸດລົງ, ໄຄ ຈັບໄຄຫາບໍ່ໄດ້ລະ, ອັນນີ້ເປັນເລື່ອງຂອງທຳມະຊາດ, ບໍລິສັດຈະບໍ່ທົດແທນ. ປັດຈຸບັນບໍລິສັດຈີນສ້າງເຂື່ອນນ້ຳອູ 3 ສຳເລັດແລ້ວປະມານ 50 ສ່ວນຮ້ອຍ, ກຳລັງສ້າງເຂື່ອນນ້ຳອູ 1, 3, 4 ແລະ 7. ສ່ວນເຂື່ອນນ້ຳອູ 2, 5 ແລະ 6 ສ້າງສຳເລັດຮຽບຮ້ອຍແລ້ວແຕ່ປີກາຍ.